ສະບາຍດີທຸກຄົນ, ມື້ນີ້ເກັບພາບບັນຍາກາດຍາມເຊົ້າມາຝາກທຸກຄົນ. ມື້ນີ້ວັນທີ 15 ເດືອນ 5 ເນາະ. ໂອ້ຍ ຈຳມື້ຈຳວັນກະຜິດ. ມື້ນີ້ຝົນຕົກໜັກເລີຍ ຢູ່ບ້ານວັງແຄນເຮົານີ້. ຊິໃຫ້ເບິ່ງບັນຍາກາດ ກຳລັງຊິໄປເຮັດວຽກເດ້ນີ້. ຕອນນີ້ລົດກະຍັງບໍ່ໄດ້ມາຮັບເລີຍ. ນ້ຳຖ້ວມບ້ານທຸກຄົນ. ຖ້ານາລີແອບມາສ່ອງນີ້ ນາລີມາເບິ່ງພາບບັນຍາກາດບ້ານຍາຍນີ້ ຖ່າຍຮູບໃຫ້ເບິ່ງ. ຖ້ວມແລ້ວຕອນນີ້ ນ້ຳຖ້ວມບ້ານແລ້ວ. ຈະເບິ່ງສວນກ້ວຍຍາຍເດີ ກ້ວຍຫາກະປູກ ແຕ່ວ່ານ້ຳຖ້ວມແລ້ວນີ້ຮະ. ມັນຊິເປັນສວນກ້ວຍຢູ່ບໍ່ນີ້? ດຽວເຮົາມາເບິ່ງພາບທຳມະຊາດ ຝົນຕົກແຊັກໆໆໆ. ໂອ້ ນ້ຳຖ້ວມອີ່ຫຼີເດ້ນີ້. ນີ້ເບິ່ງແນ່ ອັນນີ້ກະເປັນຄອກງົວ. ອ້າວ ຕົ້ນມ່ວງທີ່ປູກກະຊິນອກນ້ຳບໍ່ ຫຼືນອກຫຍັງກະບໍ່ຮູ້ເດີບາດນີ້. ໂອ້ ຕາຍແລ້ວ ຕາຍແລ້ວ ນ້ຳຖ້ວມອີ່ຫຼີ. ອຸ້ຍ ລົດນິຄອນມາພໍດີທຸກຄົນ. ນີ້ລົດມາແລ້ວ. ສຸລີກະຕ້ອງໄປອັນນັ້ນແລ້ວເດີ ຈະຕ້ອງໄປຂຶ້ນລົດແລ້ວເດີ. ວ່າຊິໃຫ້ເບິ່ງນ້ຳໄຫຼຈັກໜ້ອຍນີ້. ໂອ້ຍ ສວນກ້ວຍ ມັນບໍ່ແມ່ນສວນກ້ວຍແລ້ວເດີ ວັນນີ້ເດີ. ເບິ່ງແນ່ ນ້ຳໄຫຼນີ້ ວຸດໆເລີຍ ສາຍທາງນີ້ ໂຄດໆເລີຍ. ໂອ້ຍ ຮຸນແຮງຂະໜາດ ນ້ຳໄຫຼຄອງເລີຍທຸກຄົນ. ບັນຍາກາດແບບເໝືອນຝົນເດືອນ 9 ເດືອນ 10 ເລີຍນະ. ນີ້ເຮົາຕ້ອງໄປຂຶ້ນລົດແລ້ວ ລົດກຳລັງມານີ້. ດຽວບັນທຶກພາບຄວາມຊົງຈຳບ່ອນນີ້ໄວ້ ອີກປີໜ້າເຮົາຈະເອົາມາໃຫ້ເບິ່ງ ອັບເດດໃຫ້ເບິ່ງອີກເດີທຸກຄົນເດີ ວ່າມັນຊິເປັນປ່າດົງດິບຫຼືບໍ່. ຕອນນີ້ເຮົາຈະໄປເຮັດວຽກກ່ອນ. ເອີຍ ຝົນກະມາບັກແຮງເລີຍນີ້. ນີ້ນ້ຳຖ້ວມບ້ານແລ້ວຕອນນີ້. ເຮົາກະພ້າວທີ່ຈະໄປເລັ່ງຂຶ້ນລົດເດ້ຕອນນີ້ນະ. ໂອ້ຍ ປະຕູກະລັອກອີກບາດນີ້ເນາະ. ວ້າວ ປຽກແທ້ໆ ບາດນີ້ ປຽກແທ້ໆ. ອັດປະຕູກະບໍ່ໄດ້ນີ້. ວ້າວ ນ້ຳມາໄຫຼແຮງອີ່ຫຼີນີ້. ອັນນີ້ກະຄືປາກທໍ່ ສວນໝາກບວບ ສວນໝາກອຶທຸກຄົນ. ໂອ້ຍ ຝົນອີ່ຫຍັງກະແຮງກະດັກກະດໍ້ນີ້ ສຸດຍອດໄປເລີຍ. ໂອ້ຍ ບ້ານວັງແຄນມີນ້ຳສອງສີທຸກຄົນ ມີສີໃສ ເຫັນບໍ່ນີ້ ແລ້ວກະສີຫຍັງວະ ສີຊາ ສີຊານົມເຢັນທຸກຄົນນີ້. ໂອ້ຍ ຕາຍແລ້ວ ມັນໄຫຼແຮງອີ່ຫຼີນີ້. ມັນມາເຈີກັນ ນ້ຳສອງສີ. ສອງສີອີ່ຫຼີ. ເບິ່ງເອົານີ້ ບໍ່ໄດ້ໄກ ນ້ຳສອງສີ ບ້ານວັງແຄນນີ້ນະ. ອຸ້ຍ ຟ້າເຫຼື້ອມຫວາ. ອຸ້ຍ ລົດຄືນານມາແທ້ບາດນີ້. ເຮັດຫຍັງກັນຫວາ? ຄືຊິເປີດລົດກະ ສະຕາດລົດແລ້ວບໍ່ມາ ໃຫ້ເຮົາຍ່າງໄປບໍ່ດຽວນີ້. ຟ້າກະເຫຼື້ອມ ມາເດີ ປຽກໝົດແລ້ວນີ້ນະ. ອູ້ຍ ຕາຍ. ຂໍຈົບຄລິບພຽງເທົ່ານີ້ເດີທຸກຄົນ. ບາຍບາຍ ຂຶ້ນລົດກ່ອນ.